ສະບາຍດີເພື່ອນໆທຸກຄົນ, ວັນນີ້ວັນທີ 3 ເດືອນ 9 ປີ 2023 ມາເຊັດຫຍ້າໄຮ່ຄືເກົ່າເດີ. ມາເຊັດຫຍ້າໄຮ່ຄືເກົ່າ, ແຕ່ວ່າເຂົ້ານີ້ໂຄ້ງແລ້ວ, ໂຄ້ງຈຳນວນໜຶ່ງແລ້ວ. ອີກປະມານ 2-3 ເດືອນ, ອີກປະມານ 2 ເດືອນ ຫຼືວ່າເດືອນປາຍ 2 ເດືອນນີ້ກໍຊິໄດ້ເກັບກູ້ແລ້ວ. ຜົນໄດ້ຮັບນີ້ຍັງບໍ່ທັນຄາດກະໄດ້ເດີ ວ່າມັນຊິໄດ້ສ່ຳໃດເນາະ. ເຂົ້າກໍແບບນີ້ແຫຼະ ຍັງບໍ່ທັນໄດ້ໂຄ້ງ ບໍ່ທັນໄດ້ເປັນຮ່ວງ ກໍລົ້ມໝົດແລ້ວ ລົ້ມກ່ອນແລ້ວ. ຖືວ່າພາບທຳມະຊາດຍາມເຊົ້ານີ້ຖືວ່າງາມຫຼາຍ.